ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ. ມື້ນີ້ກໍມາພົບພໍ້ກັບຊ່ອງບ່າວດອນສາວຕຸກອີກຄືເກົ່າເດີ. ມາມື້ນີ້ກໍມາພໍ້ກັນຢູ່ໃນຫ້ອງໂຖງຄືເກົ່າເນາະພີ່ນ້ອງເນາະ. ຢູ່ຂ້າງໆນີ້ຄືບ່ອນນອນຂອງຄົນນ້ອຍເດີພີ່ນ້ອງ. ສາວຕຸກບໍ່ໄດ້ເກັບເນາະພີ່ນ້ອງເນາະ ເພາະວ່າຍາມກາງເວັນ ຍາມທີ່ນ້ອງນອນເວັນ ນ້ອງຈະມານອນຢູ່ບ່ອນນີ້ເນາະພີ່ນ້ອງເນາະ. ສາວຕຸກກໍເລີຍບໍ່ໄດ້ເກັບເນາະ ຄືນ້ອງນະ ຖ້າຫາກວ່ານ້ອງຢາກນອນ ນ້ອງກໍມາເບິ່ງໂທລະທັດ ແລ້ວກໍນ້ອງກໍຫຼັບເນາະພີ່ນ້ອງເນາະ. ມາພີ່ນ້ອງ ມາມື້ນີ້ສາວຕຸກກະຈະມາເວົ້າເຖິງນ້ອງທິດາລາວ ສີວິໄລ ຄືເກົ່າເນາະພີ່ນ້ອງເນາະ. ດາລາຕົວນ້ອຍຂອງເຮົານັ້ນແຫຼະພີ່ນ້ອງເນາະ. ຄືສາວຕຸກນະຕິດຕາມນ້ອງນີ້ທຸກປີກ້າວອີ່ຫຼີເນາະພີ່ນ້ອງເນາະ. ຄືລ່າສຸດນີ້ກະວັນທີ 11 ເນາະພີ່ນ້ອງເນາະ ນ້ອງເອງກະໄດ້ຮັບກຽດເນາະພີ່ນ້ອງເນາະ ໄດ້ຮັບກຽດອັນສູງ ຄືໄປຮ້ອງເພງຢູ່ທີ່ງານບວດສາມະເນນເນາະພີ່ນ້ອງເນາະ. ເຊິ່ງບວດສາມະເນນເຖິງ 63 ຮູບເນາະພີ່ນ້ອງເນາະ. ໂອ້ໂຫ ນ້ອງເອງກະໄດ້ຂຶ້ນເຄື່ອງບິນ ຕົງໄປຈັງຫວັດສະໝຸດປາການເນາະພີ່ນ້ອງເນາະ. ເຊິ່ງຈັງຫວັດສະໝຸດປາການນີ້ ສາວຕຸກໄດ້ເຄີຍທຳງານເນາະພີ່ນ້ອງເນາະ. ຕອນທີ່ສາວຕຸກໄປທຳງານ ກະສາວຕຸກນະທຳງານຢູ່ທີ່ຈັງຫວັດສະໝຸດປາການເນາະພີ່ນ້ອງເນາະ. ແຕ່ວ່າບໍ່ຮູ້ວ່າບ່ອນທີ່ນ້ອງໄປຮ່ວມງານນີ້ນະ ບໍ່ຮູ້ວ່າຢູ່ແຖວໃດເນາະພີ່ນ້ອງເນາະ. ແຕ່ວ່າບ່ອນທີ່ສາວຕຸກຢູ່ນະ ຄືຢູ່ແຖວບາງບໍ່ເນາະພີ່ນ້ອງເນາະ. ແຕ່ວ່າບ່ອນນ້ອງຢູ່ນະ ບ່ອນທີ່ນ້ອງໄປຮ້ອງເພງນະ ສາວຕຸກກະບໍ່ຮູ້ວ່າຢູ່ແຖວໃດເນາະພີ່ນ້ອງເນາະ. ເຊິ່ງນ້ອງເອງກະໄດ້ໄປຮ້ອງເພງຂອງນ້ອງເນາະ ຄືເພງຫອບຝັນຂ້າມໂຂງເນາະພີ່ນ້ອງເນາະ. ເຊິ່ງຕອນນີ້ກະຍອດວິວເຖິງ 2 ລ້ານວິວແລ້ວເນາະພີ່ນ້ອງ. ໂອ້ໂຫ ເກັ່ງນະພີ່ນ້ອງ ຄືແບບວ່າເປັນເພງທີ່ຟັງແລ້ວຕິດຫູນະພີ່ນ້ອງ ເປັນເພງທີ່ຟັງແລ້ວຕິດຫູຕິດໃຈຄົນທົ່ວໂລກທົ່ວປະເທດນະພີ່ນ້ອງ. ພາຍໃນ 1 ເດືອນນະພີ່ນ້ອງ ເພງຂອງນ້ອງເຖິງ 2 ລ້ານວິວແລ້ວພີ່ນ້ອງ. ໂອ້ໂຫ ແບບວ່າໄດ້ມີສຽງຕອບຮັບທີ່ຂ້ອນຂ້າງດີເນາະພີ່ນ້ອງເນາະ. ເຊິ່ງນ້ອງເອງກໍເປັນເດັກທີ່ມີຄວາມສາມາດເນາະພີ່ນ້ອງເນາະ. ສຽງຂອງນ້ອງນີ້ ໂຫ ໄດ້ໄປຮ້ອງຢູ່ໃນງານບຸນໃຫຍ່ ງານບວດສາມະເນນເນາະພີ່ນ້ອງເນາະ. ສຽງຂອງນ້ອງນີ້ດັງກັງວານເລີຍເນາະພີ່ນ້ອງເນາະ. ເຊິ່ງສຽງດົນຕີກໍຈະບໍ່ຄ່ອຍໄດ້ຍິນປານໃດເນາະພີ່ນ້ອງເນາະ. ສ່ວນມາກນະໄດ້ຍິນແຕ່ສຽງນ້ອງເນາະ ຄືແບບວ່າຟັງກໍຊັດແจ๋ວເລີຍນະພີ່ນ້ອງ ມ່ວນສຽງ ໂອ້ ເປັນສຽງແບບມ່ວນນະພີ່ນ້ອງ ຟັງແລ້ວ ແລ້ວກໍຫຼົງໄຫຼ. ເດັກນ້ອຍຄົນນີ້ຄືມາເກັ່ງແທ້ເນາະພີ່ນ້ອງເນາະ. ເຊິ່ງແບບວ່ານ້ອງເອງນະ ເປັນເດັກທີ່ຂ້ອນຂ້າງດື້ເນາະພີ່ນ້ອງເນາະ ເປັນເດັກທີ່ດື້ ແຕ່ກໍດື້ໄປທາງທີ່ໜ້າຮັກເນາະພີ່ນ້ອງເນາະ. ກະສົມໄວຂອງນ້ອງນັ້ນແຫຼະເນາະພີ່ນ້ອງ ເພາະວ່າເດັກໄວອາຍຸ 11 ປີ 12 ປີ ກະກຳລັງດື້ ກະກຳລັງຊົນເນາະພີ່ນ້ອງເນາະ. ເຊິ່ງນ້ອງເປັນເດັກດື້ ແຕ່ວ່າພໍຮອດຍາມທີ່ນ້ອງຈະຮ້ອງເພງ ນ້ອງຮ້ອງຢ່າງຈິງໆຈັງໆເນາະພີ່ນ້ອງເນາະ. ເຊິ່ງແບບວ່າຟັງແລ້ວລະກະມ່ວນເນາະພີ່ນ້ອງເນາະ ຮ້ອງຢູ່ໃສກໍມ່ວນເບິດຫັ້ນລະພີ່ນ້ອງ ໃນເມື່ອຄົນມີຄວາມສາມາດເນາະພີ່ນ້ອງເນາະ. ເຊິ່ງນ້ອງເອງກະໄດ້ໄປຮ້ອງເພງ ກະຄືມີທາງຜູ້ໃຫຍ່ກະໄປຮ່ວມງານກະຂ້ອນຂ້າງຫຼາຍເນາະພີ່ນ້ອງເນາະ. ເຊິ່ງທາງຜູ້ໃຫຍ່ເພິ່ນກະໃຫ້ຕິບນ້ອງແດ່ ລະກະມາປ້ອນໃສ່ບາດແດ່ ລະກະນ້ອງເອງກະເອົາເງິນທີ່ໄດ້ຕິບນະມາປ້ອນໃສ່ບາດເນາະພີ່ນ້ອງເນາະ ທຳບຸນຮ່ວມກັນເນາະພີ່ນ້ອງເນາະ. ເບິ່ງແລ້ວລະກະເປັນພາບບັນຍາກາດທີ່ແບບວ່າຂອບຄຸນເນາະພີ່ນ້ອງເນາະ ຂອບຄຸນທີ່ໃຫ້ທາງຜູ້ໃຫຍ່ນະ ໃຫ້ໂອກາດນ້ອງທິດາລາວນະໄປຮ່ວມງານທີ່ຂ້ອນຂ້າງໃຫຍ່ເຖິງຂະໜາດນີ້ເນາະພີ່ນ້ອງເນາະ. ເຊິ່ງນ້ອງເອງກະເປັນເດັກທີ່ມີຄວາມມຸ່ງໝັ້ນເນາະພີ່ນ້ອງເນາະ ນ້ອງທຳໜ້າທີ່ຂອງນ້ອງອອກມາໄດ້ຢ່າງດີເລີຍເນາະພີ່ນ້ອງເນາະ. ມາພີ່ນ້ອງ ດຽວເຮົາມາຊົມຄລິບໄປນຳກັນເນາະພີ່ນ້ອງເນາະ. ນີ້ພີ່ນ້ອງ. ຕໍ່ໄປ ເປັນຈັ່ງໃດພີ່ນ້ອງ ເຫັນແລ້ວລະກໍ ໂອ້ຍ ພູມໃຈໃນຕົວເດັກນ້ອຍຄົນນີ້ເດ້ເນາະພີ່ນ້ອງເນາະ. ນ້ອງອາຍຸແຄ່ 11 ປີນະພີ່ນ້ອງ ນ້ອງມີຄວາມສາມາດເນາະພີ່ນ້ອງເນາະ. ນ້ອງອາຍຸແຄ່ 11 ປີ ໄດ້ກຽດ ໄດ້ໄປຮ້ອງເພງຢູ່ໃນບຸນໃຫຍ່ເຖິງຂະໜາດນີ້ເນາະພີ່ນ້ອງເນາະ. ສາວຕຸກກໍຂໍອະນຸໂມທະນານຳເດີເນາະພີ່ນ້ອງເນາະ ແລ້ວກໍຂອບຄຸນທາງຜູ້ໃຫຍ່ເນາະພີ່ນ້ອງເນາະ ທີ່ໃຫ້ໂອກາດນ້ອງເນາະພີ່ນ້ອງເນາະ ໃຫ້ໂອກາດເດັກນ້ອຍລາວຄົນນີ້ໄດ້ໄປສູ່ໂລກກວ້າງ ໄດ້ໄປພັດທະນາຕົວເອງເນາະພີ່ນ້ອງເນາະ. ແຮ່ງມີງານຫຼາຍ ນ້ອງກໍແຮ່ງຈະໄດ້ພັດທະນາຕົວເອງໃຫ້ເກັ່ງຂຶ້ນກວ່ານີ້ເນາະພີ່ນ້ອງເນາະ. ເຊິ່ງນ້ອງເອງກໍເປັນເດັກນ້ອຍທີ່ເກັ່ງຢູ່ແລ້ວເນາະພີ່ນ້ອງເນາະ ແຮ່ງມີງານເຂົ້າມາຫຼາຍ ກໍແຮ່ງຈະເຮັດໃຫ້ນ້ອງນະເກັ່ງຂຶ້ນນຳມື້ເນາະພີ່ນ້ອງເນາະ. ນ້ອງນະເປັນຄວາມພູມໃຈຂອງຄົນລາວທຸກຄົນອີ່ຫຼີເນາະພີ່ນ້ອງເນາະ. ສາວຕຸກເຊື່ອໄດ້ເລີຍວ່າຄົນລາວຫຼາຍໆຄົນນີ້ກໍຈະຕິດຕາມນ້ອງນີ້ບໍ່ຕ່າງຫຍັງກັບສາວຕຸກເນາະພີ່ນ້ອງເນາະ. ສາວຕຸກນະຕິດຕາມນ້ອງນີ້ທຸກທີ່ກ້າວເລີຍເນາະພີ່ນ້ອງເນາະ. ນ້ອງເປັນເດັກທີ່ມີພອນສະຫວັນ ນ້ອງເປັນເດັກທີ່ເກັ່ງ ມີພອນສະຫວັນເນາະພີ່ນ້ອງເນາະ. ສິ່ງໃດທີ່ນ້ອງຮັກ ສິ່ງໃດທີ່ນ້ອງມັກ ນ້ອງເຮັດໄດ້ຢ່າງເຕັມທີ່ເນາະພີ່ນ້ອງເນາະ ໂຊຄວາມສາມາດໄດ້ຢ່າງເຕັມທີ່ ຈົນເຮັດໃຫ້ຜູ້ໃຫຍ່ນະເຫັນຄວາມສາມາດຂອງນ້ອງ ມອບໂອກາດດີໆໃຫ້ນ້ອງ ເພື່ອໃຫ້ນ້ອງນະໄດ້ພັດທະນາຕົວເອງເນາະພີ່ນ້ອງເນາະ. ສາວຕຸກເຫັນແລ້ວ ສາວຕຸກກໍຊາບຊຶ້ງໃນນ້ຳໃຈຂອງຄົນໄທ ໃນນ້ຳໃຈຂອງຜູ້ໃຫຍ່ທີ່ມອບໂອກາດດີໆໃຫ້ເດັກນ້ອຍຄົນນີ້ເນາະພີ່ນ້ອງເນາະ. ເຊິ່ງສາວຕຸກເຊື່ອໄດ້ເລີຍວ່າເດັກນ້ອຍຄົນນີ້ນະຈະບໍ່ເຮັດໃຫ້ຄົນຫຼາຍຄົນຜິດຫວັງຢ່າງແນ່ນອນ ທັງຄົນໄທ ແລະ ຄົນລາວເນາະພີ່ນ້ອງເນາະ. ສາວຕຸກເຊື່ອແບບນີ້ເນາະ ຄືນ້ອງເລີ່ມພັດທະນາຕົວເອງຂຶ້ນນັບມື້ເນາະພີ່ນ້ອງເນາະ ນັບມື້ຄືຈັ່ງວ່າແຮ່ງມີຄວາມສາມາດຂຶ້ນໄປນັບມື້ເນາະພີ່ນ້ອງເນາະ. ສາວຕຸກພູມໃຈໃນຕົວເດັກນ້ອຍຄົນນີ້ແຮງໆເນາະພີ່ນ້ອງເນາະ. ສາວຕຸກເອງກໍຕ້ອງຂໍຂອບຄຸນທາງຜູ້ໃຫຍ່ເນາະພີ່ນ້ອງເນາະ ທີ່ໃຫ້ໂອກາດນ້ອງໄດ້ມີໂອກາດໄດ້ໂຊຄວາມສາມາດເນາະພີ່ນ້ອງເນາະ ໃຫ້ງານນ້ອງໄດ້ເນາະ ໃຫ້ນ້ອງໄດ້ພັດທະນາຕົວເອງຂຶ້ນຫຼາຍໆເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກກະພາພໍ່ແມ່ພີ່ນ້ອງມາເບິ່ງເນາະພີ່ນ້ອງເນາະ ວ່າເດັກນ້ອຍລາວຄົນນີ້ໄດ້ຮັບໂອກາດດີໆຈາກຜູ້ໃຫຍ່ເນາະພີ່ນ້ອງເນາະ ໄດ້ໄປຮ້ອງເພງຢູ່ທີ່ງານບຸນໃຫຍ່ ງານບຸນໃຫຍ່ບວດສາມະເນນ 63 ຮູບເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນສາວຕຸກແດ່ເດີ. ສະບາຍດີ ສະຫວັດດີຄ່ະ.